ສະບາຍດີ, ມື້ນີ້ຈະມາແຕ່ງຢູ່ແຕ່ງກິນໃຫ້ຄອບຄົວກິນອີກແລ້ວເນາະ. ຈະມາເຮັດລາບໄກ່ ມື້ນີ້ກັບເຂົ້າໜຽວ. ມື້ນີ້ຈະມາໜຶ້ງເຂົ້າໜຽວເນາະ, ມີຄົນຖາມມາ, ເຊິ່ງວ່າຜູ້ນີ້ຈະຖາມມາເນາະ, ຈະມາຕອບໃຫ້ລາວ. ນີ້ກໍຈະເປັນເຂົ້າໜຽວສັນປ່າຕອງ. ເຂົ້າໜຽວກໍມີຫຼາຍຍີ່ຫໍ້ດອກ. ນາງຈະໃສ່ເຂົ້າໜຽວເຂົ້າສານໄປສາມຖ້ວຍ ແລ້ວເອົາໄປທຳຄວາມສະອາດ ໄປລ້າງອອກປະມານສາມຫາສີ່ນ້ຳ. ເວລາລ້າງກໍເອົາມືຂະຫຍຳຂະຫຍຳພ້ອມ ໃຫ້ສິ່ງສົກກະປົກຫັ້ນອອກຈາກເຂົ້າໃຫ້ໝົດເນາະ. ຫຼັງຈາກນັ້ນກໍ ເງັນນ້ຳອອກ ແລ້ວເອົານ້ຳໃໝ່ໃສ່ ແລ້ວກໍລ້າງໄປຕື່ມອີກຈັກສີ່ຫ້ານ້ຳ. ຫຼັງຈາກທີ່ໄດ້ເຂົ້າທີ່ສະອາດແລ້ວ ນາງກໍຈະແຊ່ ຫຼືວ່າໂຊກເຂົ້າ ຫຼືວ່າເອີ້ນວ່າໝ່າເຂົ້າເນາະ. ນາງຈະໝ່າໄປປະມານ3 ຊົ່ວໂມງ. ໃນລະຫວ່າງທີ່ຖ້າເຂົ້າ ນາງກໍຈະອອກໄປຊື້ໄກ່ ໄປຕະຫຼາດໃກ້ບ້ານແມ່ຍ່ານີ້ເນາະ. ເຂົ້າມາໃນຮ້ານກໍຈະມີໝາກໄມ້ຕ່າງໆ ດອກໝອກດອກໄມ້ ແລະ ຜັກຕ່າງໆເນາະ. ຫຼັງຈາກທີ່ໄດ້ເຄື່ອງໄດ້ຂອງແລ້ວ ນາງກໍຈະຂັບລົດກັບບ້ານແລ້ວ ໄດ້ເຄື່ອງເຕັມລໍ້ເລີຍ. ຫຼັງຈາກທີ່ມາເຮືອນກໍຈະໄດ້ປະມານນີ້ເດີພີ່ນ້ອງ. ແລ້ວນາງກໍຈະມາກຽມຕົ້ມໄກ່ ຂາໄກ່ບັກໃຫຍ່ໆເລີຍມື້ນີ້. ເອົາສ່ວນຂາມາເຮັດລາບ ຕົ້ມໃຫ້ສຸກກ່ອນເນາະ, ຕົ້ມໃຫ້ເປື່ອຍຫຼາຍ. ແຕ່ວ່າມາຮອດບ້ານທັນ ຝົນຕົກເອົາແທ້ເອົາວ່າ ລົມແຮງແທ້ແຮງວ່າພີ່ນ້ອງ ເບິ່ງເອົາ. ລົມມາເທື່ອລະບາດເທື່ອລະບາດຫັ້ນ ເປັນຕາຢ້ານຂະໜາດ. ເຂົາເຈົ້າວ່າມີພາຍຸເຂົ້າວ່າຊັ້ນ. ທາງໂຮງຮຽນລູກຊາຍກໍໂທມາບອກໃຫ້ໄປເອົາລູກໄວໆວ່າຊັ້ນ. ກໍໄປຮັບລູກຊາຍມາຫັ້ນ ບໍ່ໄດ້ຖ່າຍຮູບ ເພາະວ່າຄົນຫຼາຍໆ ຄົນຫຼັ່ງໄປເອົາລູກເອົາເຕົ້າຫັ້ນນະ ເພາະວ່າພາຍຸເຂົ້າ. ພໍດີມາຮອດເຮືອນບໍ່ທັນຮອດ10 ຫາ 15 ນາທີນີ້ແຫຼະ ຝົນກໍມາແຮງໆ. ຝົນຫັ້ນບໍ່ປານໃດ ແຕ່ວ່າລົມແຮງ. ຈາກທີ່ໄປຊົມບັນຍາກາດຝົນຕົກແລ້ວເນາະ ໄກ່ກໍສຸກແລ້ວ ພັກໄວ້ໃຫ້ເຢັນກ່ອນ ແລ້ວຈະມາຕຽມໜຶ້ງເຂົ້າ. ເອົາໝໍ້ໜຶ້ງເຂົ້າມາໃສ່ນ້ຳ ແລ້ວໄປຕັ້ງເຕົາໄຟໄວ້ກ່ອນ. ເຂົ້ານີ້ກໍຜ່ານໄປ3 ຊົ່ວໂມງເນາະ ກໍຈະໄດ້ເມັດແບບນີ້ເລີຍ. ຫຼັງຈາກນັ້ນກໍມາລ້າງທຳຄວາມສະອາດອອກນ້ຳໜຶ່ງກ່ອນ. ລ້າງແລ້ວໆ ແລ້ວກໍຈຶ່ງເອົາໄປໃສ່ຫວດ ລ້າງຫວດດີໆ ແລ້ວເອົາໄປໃສ່ຫວດ ແລ້ວຈຶ່ງເອົາໄປໃສ່ໝໍ້ໜຶ້ງເຂົ້າແບບນີ້ເລີຍ ແລ້ວເອົາຝາປິດໄວ້. ຈະໃຊ້ເວລາໜຶ້ງໄປປະມານ20 ນາທີກ່ອນ. ໃນລະຫວ່າງທີ່ຖ້າເຂົ້າ ນາງກໍມາຊອຍໄກ່ທີ່ຕົ້ມແລ້ວເນາະ ຈະມີເຄື່ອງໃນໄກ່ ແລ້ວກໍຂາໄກ່ ແລ້ວກໍມາກຽມປຸງເລີຍ ໃສ່ແປ້ງນົວລົງໄປ ແລ້ວກໍໃສ່ເຂົ້າຂົ້ວລົງໄປ ໃສ່ຫຼາຍຫອມຫຼາຍເນາະ. ຫຼັງຈາກນັ້ນກໍຈະເອົາປາແດກມາໃສ່ ນາງຈະໃສ່ໄປປະມານສອງຈອງ. ປາແດກໂຕນີ້ບໍ່ເຄັມປານໃດເດີພີ່ນ້ອງ. ແລ້ວເອົາໝາກນາວມາໃສ່ ໝາກນາວໂຕນີ້ກໍຈະເຫຼືອງໆຈັກໜ່ອຍ ເພາະວ່າໝາກນາວເກົ່າເນາະ. ຫຼັງຈາກນັ້ນກໍເອົາໝາກເຜັດລົງມາໃສ່ ໝາກເຜັດກໍໃສ່ຫຼາຍ ຜູ້ໃດບໍ່ມັກເຜັດກໍໃສ່ໜ້ອຍ ເພາະປູ່ແມ່ຍ່າລາວກິນເຜັດບໍ່ໄດ້ ກໍໄດ້ໃສ່ໜ້ອຍໆເອົາ. ຫຼັງຈາກນັ້ນກໍມາຄົນເຄື່ອງທຸກຢ່າງໃຫ້ເຂົ້າກັບຊີ້ນໄກ່ກ່ອນ ແລ້ວກໍຊີມເບິ່ງ ອ່ອນເຄັມເນາະ ນາງກໍໄດ້ຕື່ມນ້ຳປາໃສ່. ຫຼັງຈາກນັ້ນກໍມາສະເຫຼົາອີກເທື່ອໜຶ່ງ. ດີແລ້ວກໍເລີຍເອົາຜັກຫອມເນາະ ອັນຈະເປັນຜັກຫອມທີ່ຊອຍໄວ້ ກໍຈະມີຫອມປ້ອມ, ຫອມບົ່ວ, ຫອມລາບ, ຫອມເປ, ໃບຂີ້ຫູດຊອຍ ແລ້ວກໍເອົາລົງໃນຊາມເລີຍ. ນາງຈະຈົ່ງຫອມລາບໄວ້ໜ້ອຍໜຶ່ງ ເພື່ອຈະເອົາໄວ້ຕົກແຕ່ງໜ້າເນາະ. ຈາກທີ່ໃສ່ຫອມລົງໄປແລ້ວຈະມາສະເຫຼົາ ຫຼືວ່າຄົນໆທຸກຢ່າງໃຫ້ເຂົ້າກັນເນາະ ຜັກຫອມ ຊີ້ນໄກ່ໃຫ້ເຂົ້າກັນດີ. ນາງຈະບໍ່ຄົນແຮງເດີພີ່ນ້ອງ ເພາະວ່າຜັກຫອມຊ້ຳ ບໍ່ເປັນຕາກິນ ບໍ່ເປັນຕາແຊບ. ແລ້ວໆ ລາບຂອງເຮົາກໍຈະປະມານນີ້ເດີພີ່ນ້ອງ. ແຊບບໍ່? ຫຼັງຈາກທີ່ຕັກລາບໃສ່ຖ້ວຍຮຽບຮ້ອຍແລ້ວ ເອົາໝາກເຜັດອີ່ຫຍັງສຽບໃສ່ລົງໄປ ແລ້ວຜັກຫອມແຕ່ງໜ້າແລ້ວຮຽບຮ້ອຍ ແລ້ວກໍມາເບິ່ງເຂົ້າ. ຜ່ານໄປ20 ນາທີ ນາງກໍຈະມາກັບດ້ານ ເອົາທາງລຸ່ມຂຶ້ນມາທາງເທິງ ຫຼືວ່າທີ່ເຂົາເຈົ້າເອີ້ນວ່າຊິກເຂົ້ານັ້ນເອງ. ທາງບ້ານຂ້ອຍຈະເອີ້ນວ່າຊິກເຂົ້າ ແຕ່ວ່າບໍ່ຮູ້ທາງອື່ນເອີ້ນວ່າຈັ່ງໃດ. ແລ້ວເອົາມາໃສ່ໝໍ້ໜຶ້ງຄືນ ເອົາບ່ວງມາເຄ່ຍໆເຂົ້າອອກຈາກກັນກ່ອນ. ຫຼັງຈາກນັ້ນກໍໜຶ້ງໄປ15 ນາທີຕື່ມ ຝາປິດໄວ້ເດີ. ຫຼັງຈາກທີ່ຜ່ານໄປ15 ນາທີ ເຂົ້າຂອງເຮົາກໍສຸກງາມແລ້ວ. ໜ້າຕາທີໜຶ່ງໄດ້ກໍຈະປະມານນີ້ເດີພີ່ນ້ອງ. ມາ 3 ຊົ່ວໂມງ ຫຼືວ່າແຊ່ເຂົ້າໄວ້3 ຊົ່ວໂມງເດີພີ່ນ້ອງ ກໍຈະໄດ້ແບບນີ້ເລີຍ. ເມັດເຂົ້າງາມໆ ບໍ່ແຕກບໍ່ຫັກ ບໍ່ເມັດແຂງ. ລັກສະນະເມັດເຂົ້າກໍຈະຄືກັບເຮົາໝ່າຂ້າມຄືນເລີຍ. ແລະ ວິທີໝ່າເຂົ້າ ແລະ ໜຶ້ງເຂົ້າໃນແບບສະໄຕສາວລາວ ຈະປະມານນີ້ເດີພີ່ນ້ອງ. ອາຫານມື້ນີ້ກໍຈະມີລາບໄກ່ ແລະ ເຂົ້າໜຽວ. ມາເດີທຸກຄົນ ກິນເຂົ້ານຳກັນແຊບໆ ກັບລາບໄກ່ ເຂົ້າໜຽວຮ້ອນໆ. ມາເດີທຸກຄົນ ຄລິບນີ້ລາແລ້ວ ສະບາຍດີ.